ແກັງລັກລົດຊາວ ສປປ ລາວ ຖືກຕຳຫຼວດໄທວິສາມັນເສຍຊີວິດຄາທີ່ ຫຼັງກວດພົບວ່າກຳລັງລັກລອບລຳລຽງລົດຈັກຂ້າມແມ່ນ້ຳຂອງໄປຝັ່ງ ສປປ ລາວ ພ້ອມທັງຍຶດຂອງກາງເປັນຢາເສບຕິດຈຳນວນໜຶ່ງ. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບແກັງລັກລົດຊາວ ສປປ ລາວ ຖືກຕຳຫຼວດໄທວິສາມັນ ແລະ ກະເສຍຊີວິດຄາທີ່ ຫຼັງກວດພົບວ່າກຳລັງລັກລອບລຳລຽງລົດຈັກຂ້າມແມ່ນ້ຳຂອງມາຝັ່ງ ສປປ ລາວ ພ້ອມທັງຍຶດຂອງກາງເປັນຢາເສບຕິດຈຳນວນໜຶ່ງ. ເນື້ອໃນຂອງຂ່າວໄດ້ມາຈາກແຟນເພຈສຳນັກຂ່າວ CIA ປະເທດໄທ. ເມື່ອເວລາ 19 ໂມງ 20 ນາທີ ຂອງວັນທີ 6 ເມສາ 2026 ຜູ້ສື່ຂ່າວຈັງຫວັດນະຄອນພະນົມໄດ້ລາຍງານວ່າ ໜ່ວຍເຮືອຮັກສາຄວາມສະຫງົບຮຽບຮ້ອຍຕາມລຳແມ່ນ້ຳຂອງເຂດນະຄອນພະນົມ ໂດຍສະຖານີເຮືອບ້ານແພງ ໄດ້ສົນທິກຳລັງເຂົ້າສະກັດກັ້ນຂະບວນການລັກລອບຂົນສົ່ງລົດຈັກອອກນອກລາຊະອານາຈັກໄທ ໂດຍບໍ່ຜ່ານພິທີທາງພາສີ ບໍລິເວນແຄມຝັ່ງແມ່ນ້ຳຂອງເຂດບ້ານນາເຄທ່າ ຕຳບົນນາເຄ ອຳເພີບ້ານແພງ ຈັງຫວັດນະຄອນພະນົມ. ມີລາຍງານຈາກການປະຕິບັດການດັ່ງກ່າວວ່າ ເຈົ້າໜ້າທີ່ສາມາດກວດຍຶດລົດຈັກທີ່ບໍ່ຕິດປ້າຍທະບຽນຈຳນວນສາມຄັນ, ອາວຸດປືນໜຶ່ງກະບອກ ແລະ ຢາບ້າອີກຈຳນວນ 1,000 ເມັດ. ມີລາຍງານວ່າຄົນຮ້າຍໄດ້ຕໍ່ສູ້ ແລະ ກະຂັດຂືນບໍ່ຍອມໃຫ້ຈັບກຸມ ຈົນເກີດການປະທະກັນຂຶ້ນ, ສົ່ງຜົນໃຫ້ມີຜູ້ຮ່ວມຂະບວນການຊາວ ສປປ ລາວ ເສຍຊີວິດໃນທີ່ເກີດເຫດ ບໍລິເວນແຄມແມ່ນ້ຳຂອງໜຶ່ງລາຍ ແລະ ເສຍຊີວິດໃນຂະນະທີ່ນຳສົ່ງໄປໂຮງໝໍບ້ານແພງອີກໜຶ່ງລາຍ, ລວມເປັນສອງສົບ. ນອກຈາກນີ້ ເຈົ້າໜ້າທີ່ຍັງສາມາດຄວບຄຸມຕົວຜູ້ຕ້ອງຫາທີ່ຮ່ວມຂະບວນການໄດ້ອີກສອງລາຍ, ເຊິ່ງຢູ່ໃນລະຫວ່າງການສອບສວນຂະຫຍາຍຜົນ ແລະ ການລາຍງານສະຫຼຸບເຫດການທີ່ເກີດຂຶ້ນໂດຍລະອຽດ. ທາງດ້ານສະມາຄົມກູ້ໄພສີສັດຕະນະຄອນພະນົມ ກໍຄືຈຸດສີສົງຄາມ ໄດ້ຮັບການປະສານຈາກໂຮງໝໍບ້ານແພງ ນຳກຳລັງອາສາສະໝັກເຂົ້າກວດສອບທີ່ເກີດເຫດ ຮ່ວມກັບແພດເວນ ແລະ ກະຕຳຫຼວດ ສພ ບ້ານແພງ, ຝ່າຍປົກຄອງ ແລະ ກະໄອຍະການຈັງຫວັດ ແລະ ກອງພິສູດຫຼັກຖານ ເພື່ອຊັນນະສູດພິກສົບຢ່າງລະອຽດ ກ່ອນຈະເຄື່ອນຍ້າຍຮ່າງຜູ້ເສຍຊີວິດສອງລາຍໄປເກັບຮັກສາໄວ້ທີ່ວັດໄຊມົງຄົນ ຕຳບົນບ້ານແພງ ເພື່ອລໍຖ້າໃຫ້ຍາດພີ່ນ້ອງຈາກຝັ່ງ ສປປ ລາວ ຕິດຕໍ່ຮັບກັບໄປປະກອບພິທີທາງສາສະໜາຢູ່ ສປປ ລາວ ຕໍ່ໄປເນາະ. ອັນນີ້ກໍຄືເນື້ອໃນຂອງຂ່າວທີ່ເກີດຂຶ້ນ ມີການແຊກັນໃນໂຊຊຽວຫຼາຍ ບໍ່ວ່າຝັ່ງໄທ ບໍ່ວ່າຝັ່ງລາວ ເຊິ່ງຂ່າວນີ້ໄດ້ຮັບຄວາມສົນໃຈຈາກຊາວເນັດລາວຈຳນວນຫຼາຍ. ຂ່າວວົງໃນອອກມາລ່າສຸດເນາະ ກໍຄືໃຫ້ຮູ້ວ່າໜຶ່ງໃນຜູ້ເສຍຊີວິດທີ່ເປັນຄົນລາວຢູ່ບ້ານບຸງກວ້າງ ເມືອງປາກກະດິງ ແຂວງບໍລິຄຳໄຊ ເຊິ່ງມີລູກນ້ອຍ ກໍຄືຫາກະໄດ້ 4 ເດືອນ ເວົ້າງ່າຍໆ ກໍຄືເປັນພໍ່ລູກອ່ອນ ກຳລັງຫາເງິນລ້ຽງລູກ ກໍຄືເລືອກທາງຜິດເນາະ ກໍຄືຖືກຕຳຫຼວດໄທວິສາມັນເສຍຊີວິດ ທັງໆທີ່ລູກຫາກະເກີດໄດ້ 4 ເດືອນ. ຂ່າວນີ້ຄົງເປັນອີກເຄສຕົວຢ່າງໄດ້ດີສຳລັບຄົນລາວທີ່ຢາກຈະໄປເປັນໂຈນໃນປະເທດໄທ ໂດຍສະເພາະເລື່ອງຂອງຢາເສບຕິດ ແລະ ຂະບວນການລົດເຖື່ອນຕ່າງໆ. ຂ່າວນີ້ຖືກເຜີຍແຜ່ລົງໃນໂຊຊຽວ, ມີຄົນຈຳນວນຫຼາຍສະແດງຄວາມສະໃຈທີ່ຕຳຫຼວດໄທວິສາມັນກຸ່ມຄົນລາວດັ່ງກ່າວເນາະ, ເພາະວ່າຄົນເຫຼົ່ານັ້ນສ້າງຄວາມເສື່ອມເສຍໃຫ້ກັບພາບລັກຂອງປະເທດລາວ. ຢາກໃຫ້ມີເຄສແບບນີ້ອອກມາເລື້ອຍໆ ເພື່ອໃຫ້ກຸ່ມຄົນບໍ່ດີໄດ້ເຫັນວ່າການກະທຳດັ່ງກ່າວມັນສ່ຽງເຖິງຊີວິດເນາະ. ອັນນີ້ກໍຄືເນື້ອໃນຂອງຂ່າວລວມໆທັງໝົດ. ຢ່າງໃດກໍຕາມ ສະແດງຄວາມເສຍໃຈກັບຄອບຄົວຂອງຜູ້ເສຍຊີວິດດ້ວຍ. ໄດ້ຂ່າວມາວ່າເປັນພໍ່ລູກອ່ອນ ຍິ່ງກິນແໜງແຂງໃຈເນາະ. ບັດນີ້ຕໍ່ມາເຮົາມາເບິ່ງອີກໜຶ່ງຂ່າວ ກໍຄືແກັງຄົນລາວແຫ່ກັນໄປຊື້ນ້ຳມັນໃສ່ຕຸກຈາກຝັ່ງໄທ ແຕ່ວ່າໄປບໍ່ລອດສາຍຕາເຈົ້າໜ້າທີ່ຂອງປະເທດໄທ, ສຸດທ້າຍຖືກລວບພ້ອມກັບຂອງກາງທີ່ຊຸກເຊື່ອງເອົາໄວ້ໃນປ່າຫຍ້າ. ເນື້ອໃນຂອງຂ່າວໄດ້ມາຈາກສຳນັກຂ່າວ CIA ປະເທດໄທ. ເມື່ອເວລາ 8 ໂມງຂອງວັນທີ 6 ເມສາ 2026 ຮັກສາການຫົວໜ້າສະຖານີເຮືອທາດພະນົມ ໜ່ວຍເຮືອຮັກສາຄວາມສະຫງົບຮຽບຮ້ອຍຕາມລຳແມ່ນ້ຳຂອງ ເຂດນະຄອນພະນົມ ໄດ້ນຳກຳລັງຊຸດລາດຕະເວນອອກກວດກາຢ່າງເຂັ້ມງວດ ບໍລິເວນຈຸດຜ່ອນຜັນເລື່ອງຂອງຕະຫຼາດການຄ້າໄທລາວ ອຳເພີທາດພະນົມ ຈັງຫວັດນະຄອນພະນົມ ພາຍຫຼັງໄດ້ຮັບເບາະແສການລັກລອບຂົນສົ່ງສິນຄ້າຜິດກົດໝາຍຂ້າມແດນ. ໃນລະຫວ່າງການປະຕິບັດໜ້າທີ່, ເຈົ້າໜ້າທີ່ໄດ້ພົບກຸ່ມບຸກຄົນຕ້ອງສົງໄສກຳລັງຂົນຍ້າຍນ້ຳມັນເຊື້ອໄຟທີ່ບັນຈຸໃນຕຸກຂະໜາດນ້ອຍ ເພື່ອຕຽມຂົນສົ່ງຂຶ້ນເຮືອຂ້າມຟາກໄປຍັງ ສປປ ລາວ ໂດຍອາໄສຊ່ວງເວລາທີ່ມີປະຊາຊົນຈຳນວນຫຼາຍມາຈັບຈ່າຍສິນຄ້າເປັນສາກບັງໜ້າ. ເມື່ອເຈົ້າໜ້າທີ່ສະແດງຕົວເຂົ້າກວດສອບ, ກຸ່ມບຸກຄົນດັ່ງກ່າວໄດ້ອາໄສຊ່ວງຊຸນລະມຸນຫຼົບໜີໄປຢ່າງວ່ອງໄວ. ຈາກການກວດສອບພື້ນທີ່ໂດຍອ້ອມ, ເຈົ້າໜ້າທີ່ພົບນ້ຳມັນເຊື້ອໄຟຖືກຊຸກເຊື່ອງໄວ້ໃນປ່າຫຍ້າ ແລະ ຈຸດຕ່າງໆເປັນຈຳນວນຫຼາຍ, ເຊິ່ງແບ່ງເປັນນ້ຳມັນກາຊວນ ຫຼືວ່າດີເຊວ ຈຳນວນ 17 ຕຸກ, ລວມທັງໝົດແມ່ນ 80 ລິດ ແລະ ຕໍ່ມາກໍຈະເປັນນ້ຳມັນແອັດຊັງ ຫຼືວ່າເບນຊິນ ຈຳນວນ 19 ຕຸກ, ບໍລິມາດລວມກໍຄື 76 ລິດ, ລວມຂອງກາງທັງໝົດແມ່ນ 150 ລິດ. ເຈົ້າໜ້າທີ່ຂອງໄທໄດ້ໃຫ້ຂໍ້ມູນວ່າ ຂະບວນການດັ່ງກ່າວມີລັກສະນະເປັນກອງທັບມົດ, ໂດຍຈະທະຍອຍຂົນນ້ຳມັນເທື່ອລະ 5 ລິດ ຫຼືວ່າ 10 ລິດ ນຳມາຊຸກເຊື່ອງໄວ້ ເພື່ອລໍຖ້າຈັງຫວະຂົນລົງເຮືອຂ້າມຝັ່ງ. ເຊິ່ງເມື່ອເຈົ້າໜ້າທີ່ເຂົ້າກວດຍຶດ ແມ່ນບໍ່ມີຜູ້ໃດສະແດງຕົວເປັນເຈົ້າຂອງ. ເບື້ອງຕົ້ນ, ໜ່ວຍ ງານໄດ້ດຳເນີນການກວດຍຶດຂອງກາງທັງໝົດ ເພື່ອສົ່ງມອບໃຫ້ກັບພະນັກງານສອບສວນ ສະຖານີຕຳຫຼວດ ສພ ທາດພະນົມ ເພື່ອດຳເນີນຄະດີຕາມກົດໝາຍພາສີ ແລະກະກົດໝາຍທີ່ກ່ຽວຂ້ອງຕໍ່ໄປເນາະ. ອັນນີ້ກໍຄືໃນຂອງຂ່າວທີ່ຄົນລາວໄປລັກລອບຂົນນ້ຳມັນມາຈາກຝັ່ງໄທ. ບາງທີມັນບໍ່ໄດ້ມີຄວາມຈຳເປັນປານນັ້ນຕ້ອງໄປເຮັດລັກສະນະແບບນັ້ນເນາະ ເພາະວ່ານ້ຳມັນໃນບ້ານເຮົາຕອນນີ້ກໍຖືວ່າມີພຽງພໍ ແລະກໍບໍ່ໄດ້ຂາດແຄນຄືກັບເມື່ອກ່ອນ. ຢ່າໄປເຫັນແກ່ລາຄານ້ຳມັນທີ່ມັນແຕກຕ່າງກັນເລັກໆນ້ອຍໆ ເພາະວ່າມັນຈະໄດ້ບໍ່ຄຸ້ມເສຍ ເພາະວ່າລາຄານ້ຳມັນໃນປະເທດໄທນີ້ຖືກກວ່າບ້ານເຮົາໜ້ອຍໜຶ່ງກໍຈິງ ເຊິ່ງມັນບໍ່ຄຸ້ມຄ່າທີ່ຈະໄປລັກລອບເຮັດແບບນັ້ນ. ເວລາຕຳຫຼວດເຂົາເຈົ້າກວດຍຶດເຫັນ ຖ້າວ່າເຂົາເຈົ້າມີການປັບໃໝນີ້ ມັນຈະໄດ້ຈ່າຍຫຼາຍກວ່ານັ້ນເນາະ ສະນັ້ນມັນໄດ້ບໍ່ຄຸ້ມເສຍ. ບັດນີ້ເຮົາມາຕໍ່ອີກໜຶ່ງຂ່າວ ກໍຄືສະແດງຄວາມດີໃຈກັບພີ່ນ້ອງຊາວຫວຽດນາມທີ່ໄດ້ນາຍົກລັດຖະມົນຕີຄົນໃໝ່ເຂົ້າມາບໍລິຫານປະເທດແທນນາຍົກລັດຖະມົນຕີຄົນເກົ່າ. ໃນວັນທີ 7 ເມສາ 2026 ທ່ານ ເລ ມິງ ຫຶງ ກໍຄືໄດ້ຮັບການເລືອກຕັ້ງເປັນນາຍົກລັດຖະມົນຕີຄົນໃໝ່ ແລະກໍໄດ້ປະກາດທິດທາງການບໍລິຫານປະເທດ ໂດຍເນັ້ນໃສ່ຫ້າວຽກງານປູກຈິດສຳນຶກຫຼັກ ມີດັ່ງນີ້. ຂໍ້ທີ 1 ກໍຄືສ້າງລັດຖະບານທີ່ທັນສະໄໝ ແລະກໍຮັບໃຊ້ປະຊາຊົນ, ເນັ້ນການປັບປຸງກົດໝາຍ ແລະກໍຫຼຸດຜ່ອນຂັ້ນຕອນບໍລິຫານທີ່ຊັກຊ້າ ແລະສ້າງກົນໄກລັດໃຫ້ກະທັດຮັດ ແຕ່ມີປະສິດທິພາບສູງຂຶ້ນ. ຂໍ້ທີ 2 ກໍຄືມີການເລັ່ງລັດການເຕີບໂຕທາງດ້ານເສດຖະກິດ ກໍຄືຕັ້ງເປົ້າໝາຍໃຫ້ GDP ເຕີບໂຕສະເລ່ຍ 10% ຕໍ່ປີໃນຊ່ວງປີ 2026 ຫາປີ 2031 ຖືເອົາວິທະຍາສາດ, ເຕັກໂນໂລຊີ ແລະກະການຫັນເປັນດິຈິຕອນເປັນກຳລັງຂັບເຄື່ອນຫຼັກ, ພ້ອມທັງເນັ້ນການລົງທຶນໃສ່ຊັບພະຍາກອນມະນຸດ ແລະກະສາທາລະນະສຸກ. ແລະຂໍ້ທີ 3 ກໍຄືປະຕິຮູບກົນໄກການຈັດຕັ້ງ, ນຳໃຊ້ຮູບແບບການບໍລິຫານໃໝ່, ເພີ່ມການມອບອຳນາດໃຫ້ກັບທ້ອງຖິ່ນ, ບໍ່ວ່າຈະເປັນແຂວງ ຫຼືວ່າເມືອງ, ເພື່ອໃຫ້ເຮັດວຽກໄດ້ວ່ອງໄວ ແລະກະໃກ້ຊິດຕິດແທດກັບປະຊາຊົນຫຼາຍຂຶ້ນ. ແລະຂໍ້ທີ 4 ກໍຄືຄວາມສາມັກຄີ ແລະການປະສານງານ, ເນັ້ນການເຮັດວຽກຮ່ວມກັນຢ່າງເປັນລະບົບ ລະຫວ່າງອຳນາດນິຕິບັນຍັດ, ບໍລິຫານ ແລະຕຸລາການ. ສຳລັບຂໍ້ທີ 5 ຂໍ້ສຸດທ້າຍກໍຄື ລັດຖະບານທີ່ໂປ່ງໃສ ແລະມີລະບຽບວິໄນ. ປະກາດຕ້ານການສໍ້ລາດບັງຫຼວງຢ່າງເດັດຂາດ, ພະນັກງານລັດຕ້ອງມີຄວາມຮັບຜິດຊອບ, ບໍ່ເຊີຍເມີຍຕໍ່ກັບຄວາມທຸກຍາກຂອງປະຊາຊົນ ແລະກະຍຶດຖືຜົນປະໂຫຍດຂອງຊາດເປັນທີ່ຕັ້ງ. ໃຈຄວາມສັ້ນໆ ກໍຄືນາຍົກຄົນໃໝ່ຂອງຫວຽດນາມ ມຸ່ງເນັ້ນການປະຕິຮູບລະບົບລັດໃຫ້ທັນສະໄໝ ແລະກະຕັ້ງເປົ້າໝາຍ GDP ສູງເຖິງ 10% ແລະເນັ້ນຄວາມໂປ່ງໃສເພື່ອສ້າງຄວາມເຊື່ອໝັ້ນໃຫ້ກັບປະຊາຊົນ. ອັນນີ້ກໍຄືໃນຂອງຂ່າວເນາະ, ຖ້າຕິດຕາມຜົນງານຂອງນາຍົກລັດຖະມົນຕີຄົນໃໝ່ຂອງ ສສ ຫວຽດນາມໄປນຳກັນ ວ່າຈະມີຄວາມໂດດເດັ່ນ ແລະກະມີຄວາມສາມາດໃນການບໍລິຫານປະເທດໄດ້ດີສ່ຳໃດເນາະ, ເຊິ່ງວ່າຖ້າມີຄວາມຄືບໜ້າ ເຮົາຈະມາອັບເດດໃຫ້ທ່ານຜູ້ຊົມໄດ້ຮັບຊາບນຳກັນ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.